ເອົາ ເບິ່ງນຳກັນພີ່ນ້ອງ ບາດນີ້ນະ. ໂອ້ ເດ້ ໝານແລ້ວ ໝານແລ້ວພີ່ນ້ອງ. ອຸ້ຍ ອຸ້ຍ ໝານແຕ້ມໜຶ່ງ ນີ້ ນີ້ ປິດເຄື່ອງສຽງກ່ອນ. ນັ້ນ ເຫັນບໍ່ພີ່ນ້ອງ? ມັນໝານ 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 ແຕ້ມໜຶ່ງ ແຕ້ມໜຶ່ງ ມາແລ້ວ ມາແລ້ວ ມາແລ້ວ. ເອົາ ທັກທາຍສະບາຍດີພີ່ນ້ອງ. ນີ້ບ່າວຈັນອອກມາຕໍ່ນົກອີກເດີພີ່ນ້ອງເອີຍ. ຕໍ່ນົກຊ່ວງນີ້ກໍຖືວ່າບໍ່ມີປາບໍ່ມີປູເທົ່າເນາະ, ເພິ່ນກໍເບັດປະມານມື້ໜຶ່ງສອງມື້ນີ້ລະ. ອອກມາຕໍ່ນົກຄືເກົ່າເດີພີ່ນ້ອງ. ຊິໝານບໍ່ໝານກໍຕໍ່ນົກຄົມຫັ້ນລະ, ເອົາມາບ້ອງໂຕດັກຊິງເຮົາຫ້າຫຼາງຊື່ໆເນາະ. ນີ້ກຳລັງຍ່າງເຂົ້າໄປພີ່ນ້ອງ. ຈະຕໍ່ຢູ່ບ່ອນແຖວນີ້ນະ, ນີ້ໆ ບ່ອນປ່າບ່ອນນີ້ພີ່ນ້ອງເອີຍ. ເຫັນບໍ່ ແບບຮົກໆໜ້ອຍໜຶ່ງນະ. ຈັກຈະມີນົກບໍ່ມີນົກ ກໍໄປເບິ່ງນຳກັນພີ່ນ້ອງ. ໄປ ຕໍ່ຢູ່ແຖວນີ້ນະ. ແລ້ວກໍມານັ່ງຢູ່ຕົ້ນກົກໂພນີ້ ພີ່ນ້ອງເອີຍນະ. ຈະເລາະຕໍ່ຢູ່ແຖວນີ້ຫັ້ນ. ເຂົາກຳລັງ ນາຍັງບໍ່ທັນໄຖພີ່ນ້ອງ. ມາແຖວນີ້ຫັ້ນແຫຼະ ບ່າວຈັນກໍຈະເລາະຕໍ່ຫັ້ນນະ. ນີ້ໆ ບ່ອນນີ້ຫັ້ນແຫຼະ ວ່າຊັ້ນລະ. ແຖວໆນີ້ນະ ບ່າວຈັນເດ້. ເບິ່ງກ່ອນເນາະ, ເບິ່ງບ່ອນສະຖານທີ່ກ່ອນ. ນີ້ໆ ແຖວນີ້ແຫຼະ ນີ້ກໍຄັກຢູ່ໄດ໋. ເບິ່ງຕໍ່ກໍໄດ້ ເບິ່ງກ່ອນເດີ. ບ່າວຈັນເລາະໆເບິ່ງກ່ອນ. ປະມານນີ້ນະເນາະ ເນາະ. ນີ້ ເບິ່ງນຳກັນພີ່ນ້ອງບາດນີ້ນະ. ໂອ້ ເດ້ ໝານແລ້ວ ໝານແລ້ວພີ່ນ້ອງ. ອຸ້ຍ ອຸ້ຍ ໝານແຕ້ມໜຶ່ງ ນີ້ ປິດເຄື່ອງສຽງກ່ອນ. ນັ້ນ ເຫັນບໍ່ພີ່ນ້ອງ? ມັນໝານ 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 ແຕ້ມໜຶ່ງ ແຕ້ມໜຶ່ງ ມາແລ້ວ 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 ມາແລ້ວ. ໂອ້ ໂຕຫຍັງບໍ່? ໂອ້ ອັນນີ້ກໍໂຕແມ່ຄືກັນພີ່ນ້ອງ. ໂອ້ ອ້ວນດີພີ່ນ້ອງໂຕນີ້ນະ. ຕຸ້ຍຢູ່ພີ່ນ້ອງ. ມັນໝານ ມັນໝານ. ໂອ້ ບໍ່ອອກງ່າຍດອກ. ຂໍອະນຸຍາດເກັບກ່ອນພີ່ນ້ອງ. ໝານໂຕໜຶ່ງ ນີ້ ແຕ້ມແລກແຮງໝານພີ່ນ້ອງເອີຍ. ໂອ້ ຄັກໆໆ ໄດ້ຜົນຢູ່ ໝານແລ້ວ ໝານແລ້ວພີ່ນ້ອງນີ້ ນີ້ ໝານໆ ງາມຢູ່. ເຮົາຊິໄປຕໍ່ອີກຕື່ມໝາຍໜຶ່ງກ່ອນເດີພີ່ນ້ອງ ຕໍ່ອີກຕື່ມໝາຍໜຶ່ງ ແລ້ວກໍບ່າວຈັນຈັ່ງກັບເນາະພີ່ນ້ອງເນາະ ໄປຊອກໝາຍໃໝ່ກ່ອນເດີ. ແຕ້ມແລກແຮງໝານເຮົາກໍເອົາ ສ່ຳນີ້ກໍໄດ້. ເກັບກ່ອນພໍນະ ໄປ ໄປຕໍ່ໝາຍໃໝ່ພີ່ນ້ອງ. ເອົາ ພີ່ນ້ອງ ສຳລັບຄລິບນີ້ກໍສະແດງຄວາມຂອບໃຈທີ່ເຂົ້າມາຕິດຕາມຮັບຊົມເດີ. ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມເດີພີ່ນ້ອງເອີຍ. ກໍມື້ນີ້ກໍໝານແຕ່ໂຕດຽວພີ່ນ້ອງເອີຍ ຈະກັບແລ້ວບັດນີ້ນະ. ບັດໜ້າຈັ່ງຄ່ອຍມາລົງໃໝ່ເນາະພີ່ນ້ອງເນາະ ເພາະວ່າຝົນກໍຕົກຢູ່ ຍັງປາຍັງບໍ່ທັນ ໂຫ ໄຮ່ປາຍນາຍັງ ປາຍັງບໍ່ທັນຂຽວດີນະ. ພໍ້ກັນໃນຄລິບຕໍ່ໄປ ແຕ່ກໍມື້ນີ້ກໍໝານແຕ້ມໜຶ່ງພີ່ນ້ອງເນາະ. ເອົາ ຂໍຂອບໃຈ. ມື້ນີ້ກໍໝານແຕ່ແຕ້ມດຽວນີ້ແຫຼະພີ່ນ້ອງເອີຍ ນີ້ນະ ຕົວແມ່ຄືກັນ ຄາງດຳ. ຢູ່ເຮືອນກໍຍັງມີຕົວໜຶ່ງພີ່ນ້ອງ ມື້ວານເອົາໄປ ຍັງບ່າວຈັນຂັດ ລ້ຽງໄວ້ພີ່ນ້ອງເອີຍ. ເອົາ ພໍ້ກັນໃນຄລິບຕໍ່ໄປເລີຍພີ່ນ້ອງເອີຍ ບາຍບາຍ.